ສະບາຍດີທຸກຄົນ, ອັນນີ້ກໍຄືມື້ທີ່ໄປກິນງານດອງຂອງນ້ອງສາວທີ່ບ້ານກະເທັນເນາະ, ອອກຈາກຄຸ້ມປານະເນາະ, ບ້ານຕາປືນພູ ເມືອງຕາໂອ້ຍຄືກັນ ແລະ ບ້ານກະເທັນກໍເມືອງຕາໂອ້ຍເຊັ່ນດຽວກັນ. ອັນນີ້ກໍຕອນກຳລັງໄປເນາະ ໃນວັນທີ 29 ເນາະ, ເປັນຮີດຄອງປະເພນີຂອງຊົນເຜົ່າກະຕ່າງກັບຊົນເຜົ່າຕາໂອ້ຍເນາະ. ອັນນີ້ກໍຮອດໃນເມືອງຕາໂອ້ຍເນາະ, ຮອດເມືອງຕາໂອ້ຍແລ້ວນະ. ອັນນີ້ກໍຄືຢູ່ທີ່ບ້ານຮູກະໂຢເນາະ, ກໍຄືເຮົາຈະຂ້າມຂົວເນາະ, ເຮົາຈະຂ້າມຂົວສີລະນອງ. ອັນນີ້ກໍຄືກຳລັງກຽມຂ້າມຂົວສີລະນອງເນາະ ໃນເມືອງຕາໂອ້ຍເນາະ. ອັນນີ້ກໍຄືຕອນທີ່ພວກເຮົາໄປເນາະ ໃນມື້ນັ້ນ. ກໍຕ້ອງຂໍອະໄພນຳທຸກຄົນທີ່ບໍ່ໄດ້ຖ່າຍຕອນທີ່ກະກຽມຈາກເຮືອນເນາະ, ກະກຽມ ບໍ່ວ່າຈະເປັນຮີດຄອງປະເພນີເນາະ ເລື່ອງການໄປມາເນາະ. ໃນຊົນເຜົ່າຂອງພວກເຮົາຈະບໍ່ມີການແຕ່ງໂຕເດີ, ຈະບໍ່ມີການແຕ່ງໂຕແບບຊົນເຜົ່າລາວລຸ່ມນະ, ເປັນການແຕ່ງໂຕທຳມະດາໃນການໄປກິນງານ, ບໍ່ວ່າຈະເປັນກິນງານດອງຢູ່ໃສກໍແລ້ວແຕ່ເນາະ, ເປັນການກິນທຳມະດາ. ແລະ ອັນນີ້ກໍຄືຢູ່ໃນການຜ່ານເມືອງຕາໂອ້ຍເນາະ, ເພາະວ່າເຮົາໄປເຮົາຕ້ອງຜ່ານ. ນີ້ກໍເຮົາແວ່ໄປໃນບ້ານກະເທັນແລ້ວນະ, ແຕ່ກໍບໍ່ໄດ້ຖ່າຍໃນຕອນທີ່ເຮົາແວ່ເນາະ, ມີປ້າຍຢູ່ບ້ານກະເທັນ, ຕ້ອງຂໍອະໄພນຳ. ອັນນີ້ກໍຄືເປັນທຳມະຊາດເນາະ ທາງບ້ານກະເທັນນະ, ເປັນທຳມະຊາດທາງບ້ານກະເທັນ ຖືວ່າໂອເຄເນາະ. ມັນເປັນບ່ອນສິ່ງທີ່ວ່າເຮົາເອີ້ນວ່າທຳມະຊາດກໍງາມເນາະ, ແຕ່ວ່າມັນເປັນທຳມະຊາດທີ່ວ່າມີພູສູງຫຼາຍກວ່ານະ, ພູສູງຫຼາຍກວ່າໃນບ້ານກະເທັນນັ້ນເອງເນາະ. ອັນນີ້ກໍຄືໃນລະຫວ່າງທີ່ວ່າເຮົາກຳລັງເດີນທາງ ພາທຸກຄົນເນາະ ມາເບິ່ງເນາະໃນພິທີນີ້. ອັນນີ້ກໍຄືຮອດໃນໝູ່ບ້ານກະເຕັນແລ້ວນະ, ຮອດໃນໝູ່ບ້ານກະເຕັນແລ້ວ. ອັນນີ້ກໍຄືເຮົາກຳລັງຈະແວ່ເນາະ, ຈະແວ່ເຂົ້າໃນເຮືອນຂອງນ້ອງສາວທີ່ເມືອເນາະ, ເພາະວ່າໃນຮີດຂອງເຜົ່າກະຕ່າງນະ, ເຮົາເຜົ່າກະຕ່າງ ເຜົ່າຕາໂອ້ຍນີ້ກໍຄືເມຍໄປຢູ່ກັບຜົວ ກໍຄືນ້ອງສາວຂອງຂ້າພະເຈົ້າເນາະ ໄປຢູ່ກັບຜົວລາວ ແລະ ເຮົາກໍໄປກິນດອງໃນນັ້ນກ່ອນ. ອັນນີ້ກໍຄືເປັນມື້ທີ່ເຮົາໄປກິນດອງໃນເຮືອນເຈົ້າບ່າວເນາະ. ຫຼັງຈາກນັ້ນປະມານ 4-5 ມື້ ເຈົ້າບ່າວກໍກັບມາກິນດອງໃນເຮືອນເຈົ້າສາວ, ແຕ່ວ່າໃນເຮືອນທີ່ເຈົ້າສາວຢູ່ ຈະຢູ່ໃນເຮືອນເຈົ້າບ່າວນະ, ຈະຢູ່ໃນເຮືອນເຈົ້າບ່າວຕະຫຼອດຊີວິດເລີຍ. ອັນນີ້ກໍຄືເປັນການທີ່ທາງຊົນເຜົ່າຕາໂອ້ຍກັບຊົນເຜົ່າກະຕ່າງເນາະ ທີ່ໄດ້ນຳໃຊ້ສືບທອດກັນມານັບແຕ່ດຶກດຳບັນເນາະ, ນັບແຕ່ປູ່ຍ່າຕາຍາຍເຮົາເຄີຍສືບທອດແບບນີ້ກັນມານະ. ກໍບໍ່ວ່າຈະເປັນຢູ່ໃສເນາະ, ຖ້າວ່າເປັນຊົນເຜົ່າຂອງພວກເຮົາກໍຈະເປັນການແຕ່ງດອງແບບນີ້ເລີຍ. ຮີດຄອງປະເພນີໃນແຕ່ລະຊົນເຜົ່າ ໃນແຕ່ລະຂົງເຂດມັນບໍ່ຄືກັນເດີທຸກຄົນ, ມັນບໍ່ຄືກັນນະ. ອັນນີ້ກໍຄືກຳລັງເຮົາໄປຮອດເຮືອນເຈົ້າບ່າວແລ້ວນະ, ໄປຫາເຮືອນເຈົ້າບ່າວແລ້ວ. ເຮົາກຳລັງໄປໃນເຮືອນເຈົ້າບ່າວແລ້ວນະ. ເຮືອນເຈົ້າບ່າວກໍເປັນເຮືອນໂຕພຸ້ນເນາະ. ເຮົາກໍຖ່າຍ ດຽວເຮົາກໍຈະເຫັນແລ້ວ ເຮືອນເຈົ້າບ່າວແມ່ນຢູ່ໃສເນາະ. ເຮືອນເຈົ້າບ່າວ ອັນນີ້ເລີຍເນາະ ເຮືອນເຈົ້າບ່າວນະ. ອັນນີ້ກໍຄືເປັນເຮືອນເຈົ້າບ່າວເນາະ, ເປັນເຮືອນແອ້ມແປ້ນເນາະ, ແອ້ມແປ້ນ ແລະ ແອ້ມຜ້າໄມ້ເນາະ, ຜ້າໄມ້ກໍຄືໄມ້. ອັນນີ້ກໍຄືຢູ່ໃນເຮືອນເນາະ, ເຮົາຂຶ້ນ ແລ້ວກໍແຕ່ງຮີດຄອງປະເພນີເນາະ, ເຮົາແຕ່ງຮີດຄອງປະເພນີໃນເຮືອນເຈົ້າບ່າວເນາະ, ບໍ່ວ່າຈະເປັນຝ່າຍເຈົ້າສາວ ແລະກໍເຈົ້າບ່າວເນາະ, ມອບໃນການເລື່ອງແຕ່ງຮີດຄອງປະເພນີ ມັນຈະມີໄຫ້ເນາະ ແລະກໍທາງເຈົ້າບ່າວກໍຈະມີສາດ ຈະມີແຟເນາະ, ມອບຮີດຄອງປະເພນີເນາະ ໃຫ້ຖືກຕ້ອງຕາມຮີດຄອງປະເພນີຂອງຊົນເຜົ່າຕາໂອ້ຍກັບຊົນເຜົ່າກະຕ່າງ. ອັນນີ້ກໍຄືເປັນພິທີໃນການມອບຮີດຄອງປະເພນີ, ມັນຈະມີໝໍ້ນຳເດີທຸກຄົນ. ອັນນີ້ກໍຄືເປັນພິທີຂອງຊົນເຜົ່າຕາໂອ້ຍເນາະ ທີ່ເຮົາໄດ້ນຳໃຊ້ສືບທອດກັນມານັບແຕ່ດຶກດຳບັນ. ໃນການໄປນີ້ກໍຄືເຮົາຈະໄດ້ກິນໝູນະໂຕໜຶ່ງ, ໝູໃຫຍ່ເນາະ ໂຕໜຶ່ງ. ອັນນີ້ກໍຄືຈະເປັນເຖົ້າແກ່ທາງບ້ານຂ້າພະເຈົ້ານະ ແລະກໍມີອ້າຍມີນ້າບ່າວເນາະ ມາຢູ່ທາງພຸ້ນກໍຈະເປັນທາງຝ່າຍຊາຍ ທາງຝ່າຍຊາຍນະ, ທາງນີ້ກໍຈະເປັນທາງຝ່າຍຍິງເນາະ. ທາງຝ່າຍຍິງກໍຈະມີນ້າບ່າວເນາະ ມີອ້າຍເອື້ອຍນ້ອງ ມີພໍ່, ອັນນີ້ກໍຄືພໍ່ຂອງຂ້າພະເຈົ້າເອງເນາະ ທີ່ໃສ່ໝວກຫັ້ນເນາະ. ອັນນີ້ກໍຄືເປັນການທີ່ວ່າເຮົາກຳລັງຈະມອບແລ້ວ. ອັນນີ້ກໍຄືພໍ່ຂອງຂ້າພະເຈົ້າກໍກຳລັງຈະມອບເນາະ ຈະມອບໃຫ້. ຈະມອບໃຫ້ທາງຝ່າຍຍິງເນາະ. ແລະກໍທ້າຍສຸດນີ້ຢ່າລືມເດີທຸກຄົນ ຖ້າໃຜມີບັນຫາເນາະ ເລື່ອງກິ່ນປາກ ປາກເໝັນ ຢ່າລືມມາໃຊ້ເນາະ ຢາສີຟັນໂມເດີນແຮບ ແລະກໍໃຜທີ່ມີເລື່ອງກະເພາະເນາະ ກະເພາະລຳໄສ້ ຂັບຖ່າຍຍາກ ຂັບຖ່າຍບໍ່ສະດວກ ມາກິນເນາະ ໃຜສັດຊື່ໄຟເບີຂອງທຸລະກິດເດຮາປານິດ ແລະກໍແອສຕາລັກເນາະ ເປັນສິນຄ້າເກຣດ A ພຣີມຽມເນາະ. ນະ ນີ້ກໍຄືຈະເປັນສິນຄ້າຂອງເດຮາປານິດນັ້ນເອງເນາະ. ໃຜທີ່ສົນໃຈກໍຢ່າລືມເມັ້ນມາເນາະວ່າສົນໃຈ. ຕອນນີ້ສົມພັນຈັດລາຄາໂປເດີທຸກຄົນ ໃຜສົນໃຈກໍສາມາດສັ່ງຊື້ໄດ້ເລີຍເນາະ ລາຄາເປັນພິເສດເດີທຸກຄົນ. ຢ່າລືມພິມຄຳວ່າສົນໃຈນະ ຖ້າວ່າສົນໃຈກໍພິມຄຳວ່າສົນໃຈເນາະ. ເພາະວ່າໃນການທີ່ວ່າເຮັດໃຫ້ເຮົາເນາະ ຖ້າເຮົາບໍ່ກິນນະ ໃນການທີ່ເຮົາບໍ່ກິນສິນຄ້າທີ່ມັນດີເນາະ ແລະ ເປັນສິນຄ້າປະເພດໜຶ່ງທີ່ເຮັດໃຫ້ເຮົາເນາະ ຮ່າງກາຍຂອງເຮົາສົມບູນແບບນະ ກໍຄືຈະເປັນສັດຊື່ໄຟເບີບໍ ຈະຂັບຖ່າຍເລື່ອງຖ່າຍສະດວກເນາະ ບໍ່ເຮັດໃຫ້ລຳໄສ້ເຮົາເນົ່າເໝັນເນາະ ແລະກໍຢາສີຟັນເຮັດໃຫ້ປາກເຮົາສະອາດເນາະ ແຂ້ວເຮົາສະອາດນະ ແລະກໍເຮັດໃຫ້ຫອມສົດຊື່ນທັງວັນນະ. ອັນນີ້ກໍຄືຈະເປັນສິນຄ້າເກຣດ A ພຣີມຽມຂອງທຸລະກິດເດຮາປານິດນັ້ນເອງເນາະ ແລະຕອນນີ້ກໍຄືຈະເປັນສິດທິພິເສດທີ່ໃຜມາທັນມາເປັນເຈົ້າຂອງຮ່ວມກັນ ໃຜຢາກເປັນເຈົ້າຂອງຮ່ວມກັນເນາະ ໃນເດຮາປານິດກໍສາມາດມາເປັນຫຸ້ນສ່ວນໃນຕອນນີ້ເລີຍ. ຖ້າສົນໃຈກໍພິມຄຳວ່າສົນໃຈ ດຽວສົມພັນຈະສອນທຸກໆຢ່າງເລີຍໃຫ້ເນາະ. ຂໍຂອບໃຈເດີທຸກຄົນ.